ຈົ້າ. ໂຕນີ້ຈຸລິນຊີສັງເຄາະແສງ ເພິ່ນເອີ້ນຈຸລິນຊີສັງເຄາະແສງ. ມັນດີອີ່ຫຍັງ ສັບພະຄຸນ? ຈຳພວກນີ້ເປັນເວລາເຮົາຊິຄວນຂຸດໜານຜັກ ເຮົາຊິເລີ່ມໜານຜັກນະ ເຮັດໜານຜັກໃໝ່. ໂອເຄ. ແປວ່າຫົດໝັກ ຂ້າເຊື້ອລາ ຈຳພວກຂ້າເຊື້ອລາ ໃນດິນ ໃນດິນ ແລ້ວກໍບຳລຸງພືດແດ່ ບຳລຸງພືດໄປພ້ອມ. ເຮົາໃຊ້ຫົດໄປຕະຫຼອດ ມັນຈະຂ້າເຊື້ອລາໄປໄດ້. ຫົດໄດ້ເລື້ອຍໆ. ໄດ້. ຜັກໃຫຍ່ແລ້ວກໍຫົດໄດ້. ໄດ້ ແຕ່ວ່າມັນຕ້ອງມີກຳນົດ. ອັດຕາສ່ວນເທົ່າໃດ? ອັດຕາສ່ວນມັນນີ້ 20 ຊີຊີຕໍ່ນ້ຳ 20 ລິດ. ແລ້ວກໍຫົດເລີຍ ໃສ່ນັ້ນຫົດ. ວິທີການເຮັດເດ ມັນເຮັດຈັ່ງໃດ? ວິທີການເຮັດນີ້ມັນຕ້ອງແມ່ນ ມັນມີໄຂ່ໜຶ່ງໜ່ວຍ ນ້ຳປາໜຶ່ງບ່ວງ ແປ້ງນົວ ແປ້ງນົວບ່ວງກາເຟ. ເອົາມາຄົນໃສ່ກັນ ຕີໃສ່ກັນໃຫ້ມັນລະອຽດ ຕໍ່ນ້ຳ 1 ລິດ. ແລ້ວເຮັດ ອັນນີ້ມັນລິດກວ່າແລ້ວ ເຮົາກໍຕ້ອງໄດ້ເພີ່ມປະລິມານເຂົ້າ. ເຈົ້າ. ແລ້ວເຮັດຈັ່ງໃດບາດນີ້? ແລ້ວອັດຝາມ້ຽນ. ອັດຝາມ້ຽນຕາກແດດ. ໃສ່ອັນນີ້ເລີຍຫວາ? ໃສ່ແມ່ນລະ. ຕ້ອງເປັນຕຸກຢາງບໍ່? ຕຸກແກ້ວໄດ້ບໍ່? ຕຸກໃສນີ້ແຫຼະ ຕຸກໂຕນີ້ລະ ຕຸກໂຕນີ້ລະ. ຕຸກແກ້ວບໍ່ໄດ້ເນາະ? ບໍ່ ບໍ່ໄດ້ ຕ້ອງໃຊ້ຕຸກຢາງ. ແລ້ວຕ້ອງໄດ້ ເປີດ ຕັ້ງຕາກແດດ. ເປີດຝາທຸກມື້ບໍ່? ບໍ່ ບໍ່ໄດ້ເປີດ ບໍ່ໄດ້ເປີດ. ມັນຈະບໍ່ມີແກັສບໍ່? ບໍ່ ໂຕນີ້ບໍ່ມີແກັສ ໂຕນີ້ບໍ່ມີແກັສ. ອໍ ໂຕນີ້ບໍ່ມີແກັສ. ຕາກແດດໄວ້ຈັກມື້? ຕາກແດດໄວ້ປະມານ 4 ອາທິດ. ເດືອນໜຶ່ງ. ເດືອນໜຶ່ງ. ວ່າຊິຕາກເດືອນໜຶ່ງ. ໂດຍ ແລ້ວໃຊ້ຫັ້ນແມ່ນອັນນ້ຳ 20 ລິດກັບອັນນີ້ລິດໜຶ່ງ. ໂຕນີ້ 20 ຊີຊີ. ເອີ 20 ຊີຊີຕໍ່ນ້ຳ. ຖ້າເຮົາຫົດດິນນີ້ ຫົດດິນນີ້ ເວລາເຮົາເລີ່ມຕຽມໝັກດິນຫັ້ນນະ ໜານຜັກຫັ້ນນະ ເຮົາຈະຕ້ອງເພີ່ມປະລິມານເຂົ້າໄປຕື່ມອີກ ຈາກ 20 ມັນຈະເປັນ 30. ຕອນເຮົາກຽມດິນໃໝ່ໆເນາະ ແມ່ນໆ ດິນເຮົາຂຸດຕາກດິນຮຽບຮ້ອຍແລ້ວເອົາໄປໃສ່. ຕາກແດດແລ້ວ ເວລາເຮົາຫົດ ເຮົາເອົາຝຸ່ນປະສົມຫັ້ນນະ ຝຸ່ນຮອງພື້ນແລ້ວ ແລ້ວເຮົາເອົາໂຕນີ້ຫົດ. ໂຕນີ້ແມ່ນຕ້ອງຕາກດິນແລ້ວກ່ອນ ແລ້ວເຮົາຈຶ່ງໃສ່. ແມ່ນລະ ແມ່ນລະ. ເຮົາໝັກດິນ ເຮົາໝັກດິນສັງເຄາະແສງ ຈຸລິນຊີສັງເຄາະແສງ. ຈຸລິນຊີສັງເຄາະແສງເນາະ. ແມ່ນລະ.